ບາຍດີໄວລຸ້ນ, ມື້ນີ້ມາພົບກັບແອດມິນອີກແລ້ວເນາະ. ມື້ນີ້ເຮົາຊິມາຣີວິວໄຟສອງຫົວເນາະ, ໄຟສອງຫົວ ຣີວິວຈາກກ່ອງເລີຍວ່າມັນຈະເປັນແນວໃດເລີຍ ວ່າຈະເປັນແນວໃດເນາະ. ນີ້ຈະເປັນໄຟສອງຫົວເນາະ, ລັກສະນະຄ້າຍໆຄືໄຟສາມຫົວຕົວນ້ອຍເລີຍເນາະ. ນີ້ຈະມີຫົວສອງຂ້າງແບບນີ້ ແລ້ວກໍມີຕາບີມແບບນີ້ເນາະ, ໄຟບີມ 12 ຕາເນາະ, ສາມາດໝູນໄດ້ 360 ອົງສາແບບນີ້ເນາະ. ຕົວນີ້ຈະມີເນາະ ໜ້າປັດ ຈະມີເລເຊີພ້ອມ ມີເລເຊີ. ຕົວນີ້ຈະເປັນແບຣນ BBS ເນາະ ແບບນີ້ ນີ້ເນາະ. ສາຍຈະຊຸບໃສ່ທາງຫຼັງແບບນີ້. ຈະປະກອບມີພອດ DMX ເນາະ in ກັບ out ອັນນີ້ ຄືວ່ານ້ຳໜັກເບົາເນາະ, ສາມາດເຮັດຫ້ອຍລົງມາແບບນີ້ກໍໄດ້ ມາຕິດຫ້ອຍຫົວລົງມາແບບນີ້ກໍໄດ້ເນາະ. ຊຶ່ງ ຈະມີຂາຈັບມາໃຫ້ແບບນີ້. ນີ້ ມີຂາຈັບມາໃຫ້ແບບນີ້ເນາະ ສອງອັນ ສຳລັບຫ້ອຍຫົວ. ການໃຊ້ງານກໍງ່າຍໆ, ສ່ວນການໃຊ້ງານກໍຄືໂຄດງ່າຍເລີຍເນາະ, ພຽງເຮົາສຽບໄຟແລ້ວກໍຖືວ່າໃຊ້ງານໄດ້. ສຽບໄຟໄວ້ນີ້ໃຫ້ເບິ່ງ.